ວັນທີ 25 ເດືອນພຶດສະພາ, ສະຫາຍພົນຈັດຕະວາ ເລ ໄຮບິງ ຫົວໜ້າຄະນະຜູ້ແທນອະດີດທະຫານອາສາສະໝັກຫວຽດນາມ ຊ່ວຍເຫຼືອການປະຕິວັດລາວ ນະຄອນຮ່າໂນ້ຍ ພ້ອມຄະນະ ໄດ້ເດີນທາງເຂົ້າຢ້ຽມຢາມສະຫະພັນນັກຮົບເກົ່າແຂວງຈຳປາສັກ ໂດຍການຕ້ອນຮັບຂອງສະຫາຍນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ ແລະ ສະຫະພັນນັກຮົບເກົ່າແຂວງຈຳປາສັກ, ມີສະຫາຍພັນເອກ ບຸນມາກ ວິລະວົງ ປະທານສະຫະພັນນັກຮົບເກົ່າແຂວງຈຳປາສັກ ພ້ອມຄະນະ ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ ສະຫາຍພັນເອກ ບຸນມາກ ວິລະວົງ ໄດ້ຕາງໜ້າຄະນະກ່າວສະແດງຄວາມຍິນດີຕ້ອນຮັບ ແລະ ລາຍງານຫຍໍ້ກ່ຽວກັບການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຂອງປະຊາຊົນ ແລະ ນັກຮົບສອງຊາດລາວ-ຫວຽດນາມ ທີ່ໄດ້ຮ່ວມກັນຕໍ່ສູ້ຄຽງບ່າຄຽງໄຫຼ່ກັບສັດຕູຜູ້ຮຸກຮານໃນໄລຍະຜ່ານມາ, ພ້ອມທັງໄດ້ຕີລາຄາສູງຕໍ່ຄະນະຜູ້ແທນອະດີດທະຫານອາສາສະໝັກຫວຽດນາມຊ່ວຍເຫຼືອການປະຕິວັດລາວ ນະຄອນຮ່າໂນ້ຍ ໄດ້ເດີນທາງເຂົ້າຢ້ຽມຢາມໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນໃນການເພີ່ມພູນຄູນສ້າງ, ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ເວົ້າລວມ, ເວົ້າສະເພາະກໍຄື ຄະນະຜູ້ແທນອະດີດທະຫານອາສາສະໝັກຫວຽດນາມ ກັບສະຫະພັນນັກຮົບເກົ່າແຂວງຈຳປາສັກ ຈົ່ງໝັ້ນຄົງທະນົງແກ່ນຕະຫຼອດກາລະນານ. ໂອກາດດຽວກັນ, ສະຫາຍພົນຈັດຕະວາ ເລ ໄຮບິງ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການນຳແຂວງ ແລະ ສະຫະພັນນັກຮົບເກົ່າແຂວງຈຳປາສັກ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຢືນຢັນວ່າຈະສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ໃຫ້ນັບມື້ເພີ່ມພູນຄູນສ້າງ, ຈະເລີນງອກງາມຂຶ້ນໄປຢ່າງບໍ່ຢຸດຢັ້ງ.